ແລ້ວທຸກຄົນ ປະເທດໄທເອົາຈິງແລ້ວເນາະ. ໄດ້ຂ່າວວ່າຄົນຕ່າງດ້າວເນາະ ຄັນຕັ້ງຄັນ ຫຼືວ່າແບບມີລູກອີ່ຫຍັງນີ້ ຫ້າມເກີດໃນປະເທດໄທເນາະທຸກຄົນ. ເລື່ອງນີ້ ພີ່ໆ FC ຝັ່ງໄທຊ່ວຍ ຈັ່ງໃດ ອອກຄວາມຄິດເຫັນ ຫຼືວ່າບອກສາວສີມາແດ່ເນາະທຸກຄົນ. ສາວສີຢາກຮູ້ແຮງເນາະ. ກ່ອນອື່ນກໍຂໍກ່າວຄຳວ່າສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ບໍ່ວ່າຈະເປັນທັງໃນ ແລະ ກໍຕ່າງປະເທດເນາະ. ເອົາ ມື້ນີ້ພົບພໍ້ກັບສາວສີເນາະທຸກຄົນ. ຕົກໃຈເນາະ ນັ່ງຢູ່ທີ່ແບບລ່າງໆຢູ່ ຕົກໃຈເນາະ ຄືຈະມີສຽງຄົນຍ່າງຂ້າງຫຼັງ ສຽວເລີຍເນາະທຸກຄົນເນາະ. ອັນນີ້ກາຍເປັນຫ້ອງນັ່ງຫຼິ້ນເນາະທຸກຄົນເນາະ ແບບຊັ້ນສີ່ຊັ້ນຫ້າໄປພີ້ເນາະ ແບບມັນງຽບວັງເວງ ບໍ່ແມ່ນ ງຽບສະຫງົບດີເນາະ ເນາະທຸກຄົນ. ເອົາ ເຂົ້າປະເດັນເລີຍເນາະທຸກຄົນ. ສາວສີເລື່ອນໄປເຫັນຂ່າວຄົນຕ່າງດ້າວເນາະ. ຄຳວ່າຕ່າງດ້າວ ກະໝາຍຄວາມວ່າປະເທດອື່ນທີ່ບໍ່ແມ່ນປະເທດນີ້ ເຂົ້າໃຈບໍ່ທຸກຄົນ? ສົມມຸດວ່າປະເທດລາວ ແຕ່ວ່າເປັນຄົນປະເທດອື່ນເຂົ້າໄປ ກະຮ້ອງຕ່າງດ້າວ. ກະປະເທດໄທ ຄົນລາວກະເອີ້ນຕ່າງດ້າວຄືກັນ ເພາະວ່າບໍ່ແມ່ນເປັນຄົນໃນປະເທດເນາະ. ຄຳວ່າຕ່າງດ້າວກະເອີ້ນເປັນທາງການເນາະທຸກຄົນ. ມັນບໍ່ແມ່ນວ່າຄຳວ່າຕ່າງດ້າວນີ້ ບໍ່ແມ່ນວ່າຄົນແບບ ບາງຄົນກະຈະຄິດ ອູ້ ເອີ້ນເຮົາຕ່າງດ້າວ ຄ້າຍໆບ້ານນອກ ຫຼືວ່າເປັນສິ່ງທີ່ແບບມັນຜິດກົດໝາຍບໍ່ ຫຼືວ່າຈັ່ງໃດ ມັນບໍ່ແມ່ນເນາະທຸກຄົນ. ເຂົາເຈົ້າເອີ້ນຕ່າງດ້າວເນາະ. ລ່າສຸດທີ່ສາວສີໄປໄດ້ຍິນຂ່າວມາ ຄື ນະ ຕອນນີ້ເຂົາເຈົ້າແບບວ່າມີການອັນນັ້ນກັນເນາະທຸກຄົນ. ຄ້າຍໆແບບວ່າ ຄັນໃຜຄົນລາວເນາະ ທີ່ມາທຳງານຢູ່ໃນປະເທດໄທເນາະ ທີ່ແບບວ່າອາດຈະມີບັດແຮງງານອີ່ຫຍັງຄົບຖ້ວນຫັ້ນແຫຼະ ແລະກະມີແບບຕັ້ງຄັນ ຫຼືວ່າອີ່ຫຍັງນະທຸກຄົນ ຄືໃຫ້ໄປຢູ່ບ້ານເນາະ ຢູ່ປະເທດເຈົ້າຂອງ. ການເກີດນີ້ກໍຢາກໃຫ້ເກີດຢູ່ປະເທດເຈົ້າຂອງຈັ່ງຊີ້ນະ ເພາະວ່າທີ່ຜ່ານມາເນາະ ຄົນລາວທຳງານຢູ່ພີ້ ບາງເທື່ອກໍຄອດຢູ່ພີ້ເນາະທຸກຄົນ ຄອດລູກຄອດອີ່ຫຍັງຢູ່ພີ້ ໃຊ້ຊີວິດຢູ່ພີ້ເນາະ. ແຕ່ລ່າສຸດ ໃຜໄດ້ຂ່າວນີ້ແດ່ທຸກຄົນ ວ່າມັນເປັນແມ່ນຈິງບໍ່ເນາະ ວ່າເພິ່ນຊິໃຫ້ກັບເບິດບໍ່ ບໍ່ໃຫ້ຄອດແທ້ບໍ່ເນາະ ເພິ່ນຊິສົ່ງກັບແທ້ບໍ່. ເພາະວ່າມື້ກ່ອນນີ້ກໍໄດ້ຂ່າວຢູ່ເນາະທຸກຄົນ ຂ່າວຄ້າຍໆແບບວ່າ ບໍ່ແມ່ນແຕ່ວ່າຄົນລາວເນາະ ຄົນຕ່າງດ້າວແບບປະເທດອື່ນພຸ້ນນະ. ສົມມຸດວ່າເຂົາມາໃຊ້ຊີວິດຢູ່ໃນປະເທດໄທແຫຼະ ຢູ່ໄປຢູ່ມາກະເກີດແບບຕັ້ງຄັນຈັ່ງຊີ້ ມີລູກຫຼືອີ່ຫຍັງ ບາງເທື່ອຄົນໃນປະເທດອາດຈະເຊັນຮັບເປັນລູກ ບາງເທື່ອກໍໄດ້ສັນຊາດໄທຈັ່ງຊີ້. ເພິ່ນຢ້ານແບບນີ້ບໍ່ເນາະທຸກຄົນເນາະ ຢ້ານແບບວ່າ ອັນປະເທດອື່ນແລ້ວ ຄັນຄົນພາຍໃນປະເທດເຊັນຮັບເອົາ ກະອາດຈະເປັນຄົນໃນປະເທດນັ້ນໄປເລີຍ ຈັ່ງຊີ້. ເພິ່ນຢ້ານແບບວ່າມັນກະຫຼາຍຂຶ້ນ ຫຼາຍຂຶ້ນ ເພີ່ມຂຶ້ນຈັ່ງຊີ້ບໍ່ເນາະ ເພິ່ນຈັ່ງໃຫ້ກັບ ສາເຫດທີ່ຢາກໃຫ້ກັບຫັ້ນນະເນາະທຸກຄົນເນາະ. ອັນນີ້ກະຍັງບໍ່ຮູ້ ເພາະວ່າເລື່ອນໄປເຫັນຂ່າວກໍເລີຍວ່າ ອ້າວ ຕ້ອງໄດ້ກັບເບິດ ຍົກເວັ້ນຄົນທີ່ແບບແຕ່ງງານ ຈົດທະບຽນ ມີທະບຽນສົມລົດອີ່ຫຍັງຄັກແນ່ເນາະ. ອັນນີ້ກໍໜ້າຈະບໍ່ໄດ້ກັບດອກທຸກຄົນນະ ບໍ່ແມ່ນວ່າຄົນອັນຕ່າງດ້າວແລ້ວແບບຊິແບບເບິດທຸກຄົນເນາະ. ຄ້າຍໆວ່າຄົນມາທຳງານຊື່ໆນະທຸກຄົນ ມາທຳງານ ມີບັດທຳງານຊື່ໆ ແບບນີ້ບໍ່ເນາະທຸກຄົນ ທີ່ຈະສົ່ງກັບ. ອັນນີ້ກະບໍ່ຮູ້ເນາະ ແຕ່ວ່າກະເຫັນຫຼາຍຄົນເນາະທຸກຄົນ ທີ່ແບບວ່າມາໃຊ້ຊີວິດຢູ່ພີ້ ແລ້ວກະອັນຕັ້ງທ້ອງໃຊ້ຊີວິດຄອດລູກອີ່ຫຍັງ ກະເຫັນຢູ່ເນາະທຸກຄົນ ເຫັນຢູ່ ເຫັນກະເຫັນໃນໂຊຊຽວແຫຼະທຸກຄົນເອີຍ. ຕົວຈິງກະບໍ່ເຫັນດອກເນາະ ຜູ້ໃດຊິໄປອັນນັ້ນນຳເຂົາ. ແຕ່ວ່າແຄ່ຢາກຮູ້ເນາະທຸກຄົນເນາະ ວ່າມັນແມ່ນເລື່ອງຈິງບໍ່ ໃນການອັນພັກແ ດັນໃຫ້ກັບເນາະ ສຳລັບຄົນຕັ້ງທ້ອງ ຫຼືມີລູກອີ່ຫຍັງຫັ້ນນະທຸກຄົນ. ອ້າວ ຢ່າງນີ້ທຳຍັງໄງລະ? ຕ້ອງແຕ່ງງານຈົດທະບຽນກັບໜຸ່ມໄທທາງດຽວເລີຍເນາະທຸກຄົນ ແມ່ນບໍ່ເນາະ? ຂ່າວນີ້ຄັນໃຜພໍຮູ້ກະເມັ້ນມາບອກສາວສີແດ່ເນາະທຸກຄົນເນາະ. ສາວສີກະຢາກຮູ້ ເພາະແບບວ່າເປັນ ບໍ່ແມ່ນແນວທາງນັ້ນແຫຼະ ເປັນຄວາມຮູ້ເນາະທຸກຄົນເນາະ ເປັນຄວາມຮູ້ ເພາະວ່າຢາກຮູ້. ເອົາງ່າຍໆ ຄືແບບໄທລາວເຮົາກະພີ່ນ້ອງກັນຈັ່ງຊີ້ນະ ເພາະວ່າເຮົາກະເປັນໃນນາມແບບຕ່າງດ້າວຄືກັນ ບໍ່ແມ່ນຄົນປະເທດນີ້ເນາະ ກະຢາກຮູ້ ເຫັນຂ່າວມາເນາະ ວ່າຈະສົ່ງກັບແທ້ບໍ່ຫັ້ນນະທຸກຄົນ ຢາກຮູ້ໄວ້ ຢາກຮູ້ໄວ້. ເອົາ ອັນນີ້ກະມານັ່ງຢູ່ຊັ້ນ ຈັກຊັ້ນອີ່ຫຍັງແຫຼະເນາະທຸກຄົນ ຢູ່ເທິງພີ້ກະມານັ່ງຫຼິ້ນເນາະ ເຫັນບໍ່? ກະບໍ່ຄ່ອຍສະອາດປານໃດເນາະ ເພາະວ່າມັນເປັນຫ້ອງເກັບຂອງ. ເມື່ອກ່ອນນີ້ຫາກະເຕັມຫຼາຍກວ່ານີ້ເນາະ ເພາະວ່າມັນເກັບອັນຂວດເກັບອີ່ຫຍັງໄວ້ ແລ້ວກໍເກັບຂາຍໄປເບິດແລ້ວເນາະທຸກຄົນ ກໍເລີຍມານັ່ງຫຼິ້ນໄດ້ເນາະ. ເພາະວ່າຊັ້ນທາງລຸ່ມພຸ້ນກໍ ເຂົາເຈົ້າເຮັດວຽກເຮັດງານຢູ່ ເພາະວ່າສາວສີກໍເຂົ້າງານຕອນ 4 ໂມງ ປິດ 4 ທຸ່ມເຄິ່ງເນາະທຸກຄົນເນາະ. ນັ້ນແຫຼະ ອ້າວ ກະຈະໄປທຳງານແລ້ວແຫຼະເນາະທຸກຄົນເນາະ. ແຕ່ລະມື້ບໍ່ໄດ້ໄປທາງໃດເນາະທຸກຄົນ ມີແຕ່ຕື່ນເຊົ້າມາກະຕຽມຕົວໄປທຳງານ. ຊີວິດເນາະທຸກຄົນ ຕັ້ງແຕ່ສະໄໝຮຽນຈົບມາແລ້ວກະບໍ່ຄ່ອຍໄດ້ໄປອັນນັ້ນທາງໃດ ບໍ່ຄ່ອຍມີໂອກາດແບບໃຊ້ຊີວິດຈິງໆຈັງໆຈັກເທື່ອດອກ ມີແຕ່ທຳງານຫາເງິນ ສ້າງນັ້ນສ້າງນີ້ໄວ້ເນາະ. ເຮົາກໍຫຼາຍຢ່າງຢູ່ ແຕ່ກັບໄປລາວເມື່ອກີ້ນີ້ເນາະທຸກຄົນ ປີກວ່າກະໄດ້ມີໂອກາດໜ້ອຍໜຶ່ງໄປລົງພາກໃຕ້ອີ່ຫຍັງຫັ້ນນະ ເພາະວ່າໝູ່ຊວນໄປ ແຕ່ວ່າກະສ່ວນຫຼາຍທຳງານຫຼາຍກວ່າໄປທາງອື່ນເນາະທຸກຄົນ. ຊີວິດສາວສີກໍມີແຕ່ສ່ຳນີ້ແຫຼະ. ອັນນີ້ກໍຈະໄປເຮັດງານຄືເກົ່າເນາະທຸກຄົນເນາະ. ເບິ່ງແດ່ ອັນນີ້ບ່ອນນັ່ງຫຼິ້ນເນາະທຸກຄົນ ອົບເອົ້າ. ອັນນີ້ກໍຈະໄປທຳງານແລ້ວແຫຼະທຸກຄົນ ເຂົ້າງານ 4 ໂມງຕອນນີ້ ຈະຮອດແລ້ວທຸກຄົນ. ຂໍຕົວລາໄປກ່ອນ ຝາກກົດໄລກົດແຊດ້ວຍນະ. ບາຍບາຍ ສະບາຍດີເດີ.